ນີ້ບໍ່? ມາທາງປ້າ ປ້າສຸບໍ່? ປ້າສຸ ມາແຈ້ງຂ່າວດີລາວ ແຈ້ງຂ່າວດີບໍ່? ອໍ ກໍໄດ້ຍິນຄ່າວໆຢູ່ເດ້ ທາງບໍ່ຄຳກໍໄດ້. ພໍດີທາງບໍ່ຫວດກໍມີເງິນອຸດຫຼາຍເດ້ ພີ່ນ້ອງເອີຍເນາະ. 400 ຂ້ອຍນະ. 400 ດອນ. 400 ດອນ. ດອນ. ໂອ້ ບໍ່ຈິດກະ 3000 ບາດ ບໍ່ຈິດກະ ຈິດ 3000 ບາດ. ຖືວ່າເລີ່ມຕົ້ນໄດ້ດີເນາະ. ເລີ່ມຕົ້ນສົມທົບກັນ ພີ່ນ້ອງເອີຍ. ແຕ່ວ່ານະ ເພື່ອ ເພື່ອບິນຍ້ອນຂ່າວດີຕິບໍ່ຈັກ ເນາະ ຢ່າວ່າແມ່ນບໍ່ຈັກ. ຄືວ່າໄດ້ຮັບຂ່າວດີຄືກັນບໍ່ຈັກ. ອັນທາງອ້າຍຈິດບອກພະອາຈານຝາກເງິນມາໃຫ້ປະມານ 500. ໂອ້. ພະອາຈານທາງອ້າຍຈິດນັ້ນແຫຼະ ກັບເງິນອີກ 3000 ບາດໃຫ້ປ້າ. ໂອ້ ແມ່ນ ດີໃຈນຳ ດີໃຈນຳເນາະ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ ພົບພໍ້ກັນຄືເກົ່າ. ເອົາ ພີ່ນ້ອງເອີຍ ມື້ນີ້ກະທາງບ່າວສາລີໄດ້ເດີນທາງຂຶ້ນມາຮອດແລ້ວ ພີ່ນ້ອງເອີຍເນາະ ກະມາຮອດບ້ານດອນກອງເນາະ ເມືອງອາດສະພອນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ມື້ນີ້ກະມາພົບເຈີເນາະ ທາງບ່າວຫວດ ພີ່ນ້ອງເອີຍເນາະ ກະຖືວ່າຄັ້ງແລກນະ ພີ່ນ້ອງເນາະ ທີ່ທາງໄດ້ພົບເຈີທາງອ້າຍລາວ ພີ່ນ້ອງເອີຍເນາະ. ຖືວ່າຄືໄດ້ຍິນວ່າມີຂ່າວດີນີ້ແຫຼະ ພີ່ນ້ອງເອີຍເນາະ ມີທັງບ່າວຈິດ ແລະກະທັງບ່າວຫວດ ພີ່ນ້ອງເອີຍເນາະ. ເປັນແນວໃດເນາະ ດຽວເຮົາຊິເຂົ້າໄປສຳພາດຖາມໄຖ່ເບິ່ງ. ຕອນນີ້ຄືທາງປ້າລາວທັນໄດ້ເຂົ້າໄປຫາ ພີ່ນ້ອງເນາະ ດຽວໄປຖາມໄຖ່ເບິ່ງກ່ອນ ພີ່ນ້ອງເອີຍເນາະ. ພັກຜ່ອນນັ່ງຕົ້ນຮົ່ມກ່ອນ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເນາະ ສະບາຍດີເດີເນາະ ສະບາຍດີ ສະບາຍດີ ສະບາຍດີທັງສອງທ່ານ. ສະບາຍດີ ສະບາຍກັນເຮົາ ສະບາຍດີ. ເຮົາກິນໄປນຳເວົ້າໄປ ກິນໄປນຳເວົ້າໄປນຳ. ພໍດີວ່າມື້ນີ້ນະ ໄດ້ພາກັນເດີນທາງມາອັນທີ່ອັນໝູ່ບ້ານຫຍັງເກາະນີ້ນະ ເພິ່ນເອີ້ນ ກອງ ກອງ ດອນກອງ ຢູ່ກອງຫຼອນ ບ້ານກອງຫຼອນຫຍັງ. ບ້ານດອນກອງ ເລີຍເນາະ. ດອນກອງບໍ່? ບ້ານດອນກອງ ບໍ່ແມ່ນໂຄກກອງ. ບ້ານ ເອົາແລ້ວ ບໍ່ຜິດບໍ່ ບໍ່ຈິດ? ບ້ານກອງຫຼອນ. ບ້ານດອນກອງ ບ້ານນີ້ນະ ຄັນຖ້າເປັນບຸນໃຫຍ່ນີ້ຄັກເທົ່າໃດ ຂ້ອຍມາ. ຄັກບໍ່? ອັນນີ້ ກອງກໍຕີກອງ ອໍ ແບບສະໄໝເກົ່າເລີຍນະ ແບບເພິ່ນຮັກສາດັ້ງເດີມ. ເປັນແນວໃດຄືວ່າບ້ານດອນກອງ ມັນເປັນ ຊື່ບ້ານນີ້ແຫຼະ. ໂອ້ ປະຫວັດນີ້ບໍ່ຮູ້. ມີປະຫວັດບໍ່? ແຕ່ວ່າກອງເຂົາຫຼາຍຂະໜາດ ເຂົາຕີກອງອີ່ຕຸ່ມກອງຫາງນີ້ນະ. ອໍ ກອງຕຸ່ມກອງຫາງ. ຜູ້ສາວເຂົາກໍຕີຫາງແບບຄືຜູ້ຊາຍເລີຍ ເຂົາເຮັດ. ໂອ້ ເຈົ້າຮັກເພິ່ນບໍ່? ແມ່ນລະ ເບິ່ງນີ້ກໍຊິມ່ວນຢູ່ເນາະ. ຄິດວ່າເຈົ້າຈັບໃຫ້ລາວມານັ້ນຊີ້ດອກ. ບໍ່ ບໍ່ ຂອງແທ້ເລີຍ. ເຂົາເປັນອັນນັ້ນ ຂ້ອຍເຫັນ ເຂົາເຮັດອັນນັ້ນ ຂ້ອຍກໍເລີຍຟ້າວໄປຖ່າຍ. ເປັນຮີດເປັນຄອງປະເພນີຂອງເພິ່ນເນາະ. ຄັກ ຜູ້ສາວເຂົາຫຼິ້ນແບບສະບາຍໆເລີຍ. ໂດຍ ແມ່ໄປເດີ. ບ້ານເນາະ. ໂດຍ. ກັບບ້ານເພິ່ນກວ້າງແດ່ນະ ຄົນຫຼາຍ. ບ້ານໃຫຍ່ ບ້ານໃຫຍ່ ກັບບຸນເຂົ້າປະດັບດິນ ປາໂທ້ ຜູ້ແຊວຜູ້ສາວທັງຜູ້ເຖົ້າ ຄົນຫຼາຍຕິ ລຽນຄິວແບບກວ່າຊິໃສ່ບາດແລ້ວ ໃຊ້ເວລາເຫິງຂະໜາດ. ຄົນຫຼາຍເນາະ. ແມ່ນລະ ລະດັບ 30 ກວ່າຫຼັງຄາເຮືອນເລີຍ. ຄວາມກວ້າງບ້ານເພິ່ນນະ. ເອົາ ຫຼັກໆ ມື້ນີ້ຄືອັນເຮົາພາກັນເດີນທາງມາອັນນີ້ບໍ່? ມາທາງປ້າ ປ້າສຸບໍ່? ປ້າສຸ. ມາແຈ້ງຂ່າວດີລາວ ແຈ້ງຂ່າວດີບໍ່? ອໍ ກໍໄດ້ຍິນຄ່າວໆຢູ່ເດ້ ທາງບໍ່ຄຳກໍໄດ້. ພໍດີທາງບໍ່ຫວດກໍມີເງິນອຸດໜູນຫຼາຍເດ້ ພີ່ນ້ອງເອີຍເນາະ. 400 ຂ້ອຍນະ. 400 ດອນ. 400 ດອນ. ດອນ. ໂອ້ ບໍ່ຈິດກະ 3000 ບາດ ບໍ່ຈິດກະ ຈິດ 3000 ບາດ. ຖືວ່າເລີ່ມຕົ້ນໄດ້ດີເນາະ. ເລີ່ມຕົ້ນສົມທົບກັນ ພີ່ນ້ອງເອີຍ. ແຕ່ວ່ານະປັດຈຸບັນນີ້ບັດຍັງບໍ່ກ້າເຮັດຫຍັງເນາະ ບໍ່ຫວດເນາະ. ແມ່ນລະ. ຕອນນີ້ຍັງບໍ່ກ້າເຮັດຫຍັງ. ແມ່ນໆ. ເພາະວ່າຄັນເຮົາຊິເອົາເຮືອນລາວລົງບັດ ເຮົາຕ້ອງໄດ້ຈ້າງແດ່ບັດ. ບັດນີ້ຊິມີແຜນການຈັ່ງໃດ ແຕ່ວ່າມີເງິນສົມທົບເຮັດເຮືອນເຮັດຊານ ຫຼືວ່າເຮັດຈັ່ງໃດ ສ້ອມແຊມບໍ່ ຫຼືວ່າມ້າງແລ້ວກະເຮັດໃໝ່? ໃນເລື່ອງສ້ອມແຊມນີ້ ຈາກເຮົາເບິ່ງນີ້ມັນບໍ່ຄືເນາະ ບໍ່ຫວດເນາະ. ແມ່ນລະ. ມັນບໍ່ຄືໄດ໋ ພີ່ນ້ອງ. ມັນໃຊ້ງົບໄປຫຼາຍຊື່ເນາະ. ແມ່ນ ແຕ່ວ່າເຮືອນກໍຍັງບໍ່ສົມບູນຄືເກົ່າແມ່ນບໍ່? ແມ່ນ. ອໍ ໃຊ້ງົບຫຼາຍບັດ ບັດນີ້ກໍຍັງຢູ່ ບັດນີ້ເຮືອນກໍເຊ. ບັດນີ້ເຮົາແປງບໍ່ໄດ້ ມັນຊິເສຍສັງກະສີ ເສຍສັງກະສີບັດນີ້ເນາະ. ແມ່ນ. ມັນບໍ່ແລ້ວຈັກເທື່ອ. ອໍ ນັ້ນແຫຼະ ນັ້ນແຫຼະ. ຄັນຖ້າມຸງຫຼັງຄາຢ່າງດຽວກະ ໂຄງຫຼັງຄານີ້ຕ້ອງເຮັດໃໝ່ໝົດ ເພາະວ່າມັນເດາະແລ້ວເດ້ ໄມ້ກໍໄດ້ ຕ້ອງປ່ຽນໄມ້ອີກ. ງົບກໍຕ້ອງເສຍຫຼາຍອີກ. ທາງທີ່ດີກໍຄືເຮັດໃໝ່ເນາະ ມ້າງແລ້ວເຮັດໃໝ່. ອົາໄປສ້າງ ຄືຂຶ້ນໄປເອົາອັນນັ້ນອອກ ອັນນີ້ອອກ ວ່າບຸ້ມລົງບໍ່ແຮງເນາະ. ບັນຫາກໍຄືຄິດນັ້ນຕົວນັ້ນຢູ່. ຕອນເພິ່ນຊິຂຶ້ນໄປມ້າງໄປຫຍັງນີ້ແຫຼະ ກະລະມັດລະວັງນີ້ເນາະ ກໍສ່ຽງໆຢູ່ຫັ້ນແຫຼະ. ແຕ່ກີ້ນະວ່າຊິເຮັດອັນນັ້ນ ວ່າອັນຊື້ສັງກະສີມາເຮັດໃຫ້ເພິ່ນບໍ່ ວ່າແລ້ວ ບໍ່ຈິດວ່າ ຄັນຖ້າມ້າງລອງເຮັດກະຕ໊ອບໃຫ້ເພິ່ນແບບດີໆໄປເລີຍ ແບບແຕ່ວ່ານ້ອຍຫັ້ນນະ. ແມ່ນ. ນ້ອຍແຕ່ວ່າຫັ້ນດີເນາະ ພຽງພໍ. ແມ່ນ. ເຮັດກະຕ໊ອບວ່າຊັ້ນ. ເຮັດກະຕ໊ອບນ້ອຍ ເຮັດເຮືອນແບບນ້ອຍໆແດ່ ບໍ່ເຖິງກັບກະຕ໊ອບດອກ. ແມ່ນ. ເຮືອນແບບດີໆແດ່ນະ. ແມ່ນ. ຕາມທີ່ງົບເຮົາພໍ. ບໍ່ໃຫຍ່ບໍ່ນ້ອຍເນາະ. ແມ່ນລະ ບໍ່ໃຫຍ່ບໍ່ນ້ອຍ ເພື່ອລູກເພື່ອເຕົ້າເພິ່ນນຳແດ່ແຫຼະເຮີ້ຍເນາະ ບໍ່ຊ່າງ. ແມ່ນໆ ຢ່າງບໍ່ໄດ້ກະໄດ້ຈັກ ໂອ້ຍ 4-5 ແມັດເນາະ. 4-5 ແມັດ 6 ແມັດເນາະ. 6 ແມັດເນາະ 5 ຄູນ 6 6 ຄູນ 5 ແບບນີ້ນະ. 5 ຄູນ 6 6 ຄູນ 7 ທີ່ວ່າໄປຊີ້ເນາະ. ຂຶ້ນຢູ່ກັບ FC ຊະເນາະ ຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນຕົວນີ້ເນາະ ເຮົາຊິວ່າຈັ່ງໃດ ແຕ່ວ່າໄມ້ນີ້ເປັນບາງຢ່າງນີ້ກໍໄດ້ຢູ່ເດ້ເນາະ. ແມ່ນລະ. ໄດ້ຢູ່ ໄມ້ເປັນບາງຢ່າງ. ເອີເນາະ ເຮົາກໍເອົາ ໄມ້ເກົ່າ ຈາກເຮືອນເກົ່ານີ້ນຳ. ແມ່ນ. ແມ່ນຫັ້ນແຫຼະ. ນີ້ ເຮົາງົບເຮົາກໍລົດລົງອີກ ແມ່ນບໍ່? ແມ່ນ. ແມ່ນ. ອັນນັ້ນແຫຼະ ຈຶ່ງວ່າກະລໍຟັງເບິ່ງອີກເນາະ ແມ່ນ ວ່າ FC ຊິມີຄວາມຄິດເຫັນວ່າຈັ່ງໃດ ຜູ້ຫຼັກຜູ້ໃຫຍ່ເພິ່ນຊິວ່າຈັ່ງໃດຕົວນີ້ ເພາະວ່າເຮົາຍັງບໍ່ໄດ້ມີ ອັນນ່າ ຄຳບອກກ່າວຂອງທາງ ອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນ. ອໍ ຫຼືວ່າເຮົາປຶກສາກັນໃໝ່ນຳຫຼັງອີກກໍໄດ້ເນາະ. ໂດຍ ໂດຍ. ກໍໄດ້ ເມື່ອນັ້ນເຮົາກໍຈຶ່ງປຶກສາກັນອີກ ຄືວ່າ ວ່າຊິຈັ່ງໃດເນາະ. ແມ່ນ FC ຄິດວ່າຈັ່ງໃດວ່າຊັ້ນ. ເພາະວ່າໄມ້ເກົ່ານີ້ ຄັນເຮົາຊິເອົາເງິນຢູ່ໃນຈຳນວນນັ້ນມາຊື້ໃຫ້ມັນເຕັມເຮືອນນີ້ ພີ່ນ້ອງເອີຍເນາະ ເບິດຫຼາຍ ຍອມຮັບວ່າເບິດຫຼາຍເນາະ ບ່າວຫວນເນາະ. ແມ່ນລະ. ຍອມຮັບວ່າເບິດຫຼາຍ. ເຮືອນເປັນສາມຫ້ອງເດ້ ເຮືອນຫຼັງໃຫຍ່ເດ້ລະ. ແມ່ນ. ແຕ່ໄດ້ຍິນນະວ່າ ຖ້າວ່າມ້າງກະໃຫ້ໄດ້ສາມຫ້ອງຄືເກົ່າເນາະ. ແມ່ນ. ເຖິງນ້ອຍກໍໄດ້ສາມຫ້ອງວ່າຊັ້ນນະ ເພາະວ່າມັນເປັນຜິດຮີດຜິດຄອງເພິ່ນວ່າຊັ້ນ. ຄັນເອົາເຄື່ອງເກົ່າດອກຫວາ ແມ່ນບໍ່? ຄືກັນບໍ່? ຄືກັນບໍ່ ຫຼືວ່າເຮົາປຸກໃໝ່ກໍເປັນຄືກັນບໍ່? ຄັນເອົາເຄື່ອງເກົ່ານີ້ຄືໃຫ້ໄດ້ສາມຫ້ອງຄືເກົ່າ. ອໍ ແຕ່ວ່າໄມ້ເບິດນີ້ແມ່ນ ໄມ້ເບິດນີ້ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ວ່າມີແບບນີ້ບໍ່? ມີບ້ານເພິ່ນ ມີລະບຽບແບບນີ້ບໍ່? ເພິ່ນເວົ້ານະບໍ່? ແມ່ນ ບ້ານເພິ່ນນີ້ ວ່າ ເອີ ກໍເບິ່ງໄປວ່າຊັ້ນນະ ພີ່ນ້ອງ. ເຮົາກໍເຮັດສາມຫ້ອງນ້ອຍເອົາເນາະ. ສາມຫ້ອງນ້ອຍ. ແມ່ນ ສາມຫ້ອງນ້ອຍເອົາ. ນ້ອຍແຕ່ວ່າແຂງແຮງເນາະ. ນ້ອຍແຂງແຮງ. ຂໍໃຫ້ມີສາມຫ້ອງບໍ່ ເພິ່ນເວົ້ານະ. ແມ່ນ ຖ້າໄມ້ເກົ່າຫັ້ນມາເຮັດນະ ເຮືອນຫຼັງເກົ່າ ນ້ອຍກໍຕາມແຕ່ ແຕ່ວ່າຂໍໃຫ້ມີສາມຫ້ອງຄືເກົ່າ. ໂອ້ ແບບນັ້ນ. ບໍ່ຈຳເປັນຕ້ອງໃຫຍ່ຄືເກົ່າຫັ້ນນະ. ບໍ່ໃຫຍ່ຄືເກົ່າກໍໄດ້ ບໍ່ສູງຄືເກົ່າກໍໄດ້. ບໍ່ສູງຄືເກົ່າກໍໄດ້ ຂໍແຕ່ວ່າມີນ້ອຍ ແຕ່ວ່າໃຫ້ມີສາມຫ້ອງຊີ້ນະ. ທາງຈາກທີ່ວ່າທາງບ່າວສາລີສຳພາດຖາມໄຖ່ທາງປ້າສຸລາວມື້ນັ້ນ ພີ່ນ້ອງເອີຍ. ຊາວບ້ານເພິ່ນກໍບອກຢູ່ ພີ່ນ້ອງເນາະ. ມີແຕ່ວ່າສຳລັບໃນເລື່ອງງົບປະມານເຮົານີ້ເອງກະຊິປະມານນັ້ນແຫຼະພີ່ນ້ອງ ນຳບໍ່ຈິດ 3000 ນຳອັນນ່າ ບ່າວຫວນເພິ່ນ 8 ລ້ານເນາະ. ປະມານນີ້ເນາະ ບ່າວຫວນເນາະ. ປະມານນີ້ ກະເບິ່ງໄປນຳກັນວ່າຊິເຮັດຈັ່ງໃດຕໍ່. ຄັນວ່າໃຫ້ຊ່າງເພິ່ນລົງມາ ເອົາລົງມານີ້ ເພິ່ນຊິເອົານຳເທົ່າໃດ ພີ່ນ້ອງເອີຍ ໂຕນີ້ນະ ກະເບິ່ງອີກເທື່ອເນາະ. ຊິກະພິຈາລະນາເບິ່ງເດີພີ່ນ້ອງເດີເນາະ. ໂດຍ. ກະບອກຢູ່ວ່າພາກັນເປີດສົມທົບຢູ່ພີ່ນ້ອງເອີຍເນາະ ເປີດສົມທົບທາງໃດກໍຕາມແຕ່ ໝູ່ຄູ່ທີມງານເຮົາຫັ້ນແຫຼະ ວ່າຊັ້ນຫັ້ນນະ. ໃດໆກໍໄດ້ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ກະຈັ່ງວ່າກັນອີກເທື່ອເນາະ. ໂດຍ. ນະ. ໂດຍ. ແຕ່ວ່າເຮົາມາແຈ້ງຂ່າວດີລາວວ່າ ເອີ ມີຊ່ຳນີ້ແລ້ວ ມີຊ່ຳນີ້ແລ້ວ. ບັດນີ້ເຮົາກໍລໍຟັງຄຳບອກຂອງທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນ ບັດນີ້ນະ ວ່າເຮົາຊິເຮັດຈັ່ງໃດດີ ວ່າຊັ້ນນະ. ໂດຍ. ກໍວ່າມັນ ອັນນ່າ ຈຳແຈດີກໍເວົ້າບໍ່ຊ່າງໄດ້ເນາະ. ຄັນວ່າບຸນວາສະໜາລາວມີຊ່ຳນີ້ເນາະ ບ່າວຫວນເນາະ ກະເຮັດຈັ່ງໃດຊັ້ນ ມ້າງລົງກະເບິ່ງໄປນີ້ແຫຼະພີ່ນ້ອງເອີຍເນາະ ເບິ່ງໄປກ່ອນ. ຄ່າມ້າງກໍຄືຊິເຕີບໜຶ່ງໄປເນາະ ເພາະວ່າມັນເຮືອນໃຫຍ່ເນາະ ໃຫຍ່ເອົາ. ໂອ້ຍ ຄິດເປັນນີ້ຊະພີ່ນ້ອງເອີຍເນາະ. ໂດຍ. ນີ້ສຳຄັນ. ແຕ່ວ່າຊ່າງກໍຊ່າງໃນບ້ານເພິ່ນນີ້ ເຮົາກໍບໍ່ຮູ້ວ່າເພິ່ນເອົາແພງສ່ຳໃດ. ເຮົາຕ້ອງໃຫ້ນ້ອງເພິ່ນຖາມເບິ່ງກ່ອນເນາະ. ຖາມເບິ່ງກ່ອນ. ຕ້ອງໃຫ້ນ້ອງເພິ່ນຖາມເບິ່ງກ່ອນ. ຊ່າງບ້ານນອກ ບ້ານນອກບ້ານນາເຮົາໜ້າຈະບໍ່ແພງບໍ່ ຫຼືຈັ່ງໃດກໍບໍ່ຮູ້ນະ. ແຕ່ລະໝູ່ບ້ານກໍບໍ່ຄືກັນ ຄືວ່າແຫຼະ. ກໍລໍຕິດຕາມຮັບຊົມເບິ່ງເດີພີ່ນ້ອງເດີເນາະ. ແມ່ນ. ວ່າຊິຈ້າງຊ່າງແບບໃດ ຫຼືວ່າ FC ພິຈາລະນາເບິ່ງເນາະ ວ່າເອົາຊ່າງທາງນັ້ນແດ່ທາງນີ້ແດ່ ກໍຄອມເມັນກັນເຂົ້າມາເນາະ. ນີ້ກໍ FC ເພິ່ນຕັດສິນໃຈໃຫ້ນຳ ພີ່ນ້ອງເອີຍເນາະ. ຖືວ່າດີໃຈແລ້ວ ເຮົາໄດ້ຊ່ຳນີ້ກະ ໂອ້ ເລີ່ມຕົ້ນໄດ້ດີກະໂອເຄແລ້ວຊ່ຳນີ້ ພີ່ນ້ອງເອີຍ. ໂດຍ ປ້າເພິ່ນກໍດີໃຈກວ່າແລ້ວເນາະ ປ້າເພິ່ນແຮ່ງດີໃຈກວ່າເຮົາແລ້ວບໍ? ວ້າ ແມ່ນ ອວຍພອນຈົນບໍ່ເປັນ ພີ່ນ້ອງ ຄົນຄືນີ້ກໍໄດ້. ມື້ແລງຄືໄດ້ນອນຫຼັບຝັນດີເນາະ ມື້ແລງ ເນາະ. ມີຄວາມຫວັງແລ້ວເດ້ ມີຄວາມຫວັງ ໄດ້ ບ່າວສາລີເຮົາ. ມີແຕ່ນັ້ນຊັ້ນແຫຼະເນາະ ງານໄທພຸ້ນແຫຼະເນາະ ບັດນີ້ເນາະ. ຊິໄປສະແດງຄວາມຍິນດີນຳລາວເນາະ. ແມ່ນ ສະແດງຄວາມຍິນດີນຳລາວເບິ່ງ. ພີ່ນ້ອງເອີຍ ໂດຍ ໂດຍ ໄປ ສາມີໄດ້ຊິໄປພຸ້ນກ່ອນເດີ ເດີເນາະ. ຂອບໃຈຫຼາຍເນາະ ສະບາຍດີ. ພີ່ນ້ອງເອີຍເນາະ ມາຮອດເຮືອນຊານນຳເປັນທາງປ້າສຸ ພີ່ນ້ອງເນາະ ຫຼືວ່າທາງແມ່ສຸຫັ້ນແຫຼະ ພີ່ນ້ອງເອີຍ. ໄປ ພີ່ນ້ອງເດີ ມື້ນີ້ກໍຊິຂຶ້ນໄປພ້ອມກັບທາງບ່າວຄຳເພິ່ນເດີ ພີ່ນ້ອງເນາະ ເວລາກະຈັນຈໍ້ເຂົ້າມາເນາະ. ເອົາ ຈັ່ງໃດກໍຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີ ພີ່ນ້ອງເດີ. ຂຶ້ນເຮືອນກ່ອນ ຂໍອະນຸຍາດຂຶ້ນເຮືອນຂຶ້ນຊານເດີ. ໄປ ພີ່ນ້ອງເອີຍ ສະບາຍດີ. ນ້ຳໜັກຫຼາຍນີ້ຢ້ານແຕ່ຂັ້ນໄດເພິ່ນຫັກເດ້ ພີ່ນ້ອງເອີຍ. ຂຶ້ນມາຍາມໃດຢາກຊິສັ່ນໆແລ້ວເດ້. ສະບາຍດີເດີ ສະບາຍດີ. ນ້ອງບຸນຕາລາວເປັນວິນເດ້ ເປັນວິນແຫຼະ. ແມ່ນເວົ້າຫຼາຍຢູ່ບໍ່ຈັກບໍ່ ເມື່ອຍບໍ່ມື້ນີ້? ແມ່ນເວົ້າຫຼາຍບໍ່ຈັກ ໄປອົບຮົມເດ້ມື້ນີ້. ເພິ່ນຄືແດດນະ ຄືແດດໄປເຖິງ ມັນບວກກັບເພິ່ນວ່າອາກາດດີ ຮ້ອນອົບເອົາ. ໂອ້ ເອົາ ຄືວ່າແຕ່ທາງນ້ອງເພິ່ນນັ້ນໄປອົບຮົມເດ້ມື້ນີ້ເນາະ. ມາແຕ່ແກ່ງໃນແດ່ ພີ່ນ້ອງເອີຍ. ປົກກະຕິ ເປັນຈັ່ງໃດ ຄືວ່າໄດ້ຮັບຂ່າວດີ ດີໃຈຢູ່ບໍ່? ເອີ ດີດອກ. ຈັກຢູ່ບໍ່ວ່າມີງົບເທົ່າໃດແລ້ວ? ມີງົບປະມານ 8-9 ລ້ານ. 8-9 ລ້ານ. ທາງທີມງານມາແຈ້ງຂ່າວດີ ພີ່ນ້ອງເອີຍເນາະ. ແມ່ນ ດີໃຈນຳເນາະ. ບັນຫາກໍຄືມື້ແລງນີ້ຊິນອນຫຼັບຢູ່ບໍ່ ຫຼືວ່ານອນແຈກ? ຢ້ານນອນບໍ່ຫຼັບແຫຼະສ່ວນຫຼາຍ. ນອນບໍ່ຫຼັບຢູ່ເນາະ. ດີໃຈຫຼາຍ ດີໃຈເດ້ ພີ່ນ້ອງເອີຍເນາະ. ລໍລຸ້ນເບິ່ງ ບັດນີ້ໃນເລື່ອງຄວາມຄິດຄວາມເຫັນເນາະ ຂອງທາງແມ່ ເປັນຈັ່ງໃດ ຊິໃຫ້ ຄັນວ່າມີງົບເນາະ ຊິມ້າງລົງບໍ່ ຫຼືວ່າແນວໃດ? ເພິ່ນວ່າຊິມ້າງ. ມ້າງບໍ່? ກໍຄືເວົ້າຫັ້ນແຫຼະເນາະ ຄືທາງອັນທີມງານເພິ່ນວ່ານະ ແຕ່ວ່າຊື້ສັງກະສີມາໃສ່. ແມ່ນ ໂຄງຫຼັງຄາມັນນີ້ເນາະ ໂຄງຫຼັງຄາມັນເກົ່າແລ້ວເດ້ ເປັນຂາວບໍ່ ເປັນໄມ້ຫຍັງ ຂີ້ຫຍອກຂີ້ຍົວນີ້ ພີ່ນ້ອງເອີຍ. ມັນກະດອກເນາະ ຜຸພັງ ຜຸພັງເບິດແຫຼະ. ມືດຝົນມາເມື່ອກີ້ນີ້ ລາວກັ້ນໃຈມັບໆຢູ່ບໍ່ຈັກ. ນີ້ແຫຼະ ຢ້ານຕົກເນາະ. ເຈົ້າໄປໃສໝົດເລີຍ. ແຕ່ວ່າຝົນຕົກນີ້ແມ່ນໄດ້ຊົນໝ່ອງນີ້ໄດ້ແມ່ນບໍ່? ເອີ ມຸງໄວ້ນີ້ ຝົນຕົກກໍຄ່ຳກໍຄືນເລີຍເນາະ. ອໍ ອອກມານອນຢູ່ນອກພີ້ໄດ້ເນາະ. ເປັນຈັ່ງໃດຊະ ເຂົ້ານ້ຳຊ້ຳປາຍັງນັ້ນຢູ່ບໍ່? ໂອ້ຍ ໝົດແຕ່ເດືອນ 3. ເຂົ້າອັນໃດ? ອ້າວ ເຂົ້າ 8 ຊອບ 4 ຄົນກິນ ຈັ່ງວ່າຊິມາແຕ່ໃສ? ເຂົ້າມາມື້ໜຶ່ງນີ້ເບິດແລ້ວບໍ່? ຍັງບໍ່ກິນ. ຍັງທັນໄດ້ກິນ. ໂອ້ ກິນອັນລຸເອົາມາແຕ່ນັ້ນຊາວບ້ານພຸ້ນເດ້. ຄືເຂົ້າ 8 ຊອບນີ້ ອັນໄດ້ແບບໃດກໍເຮົາ ໝົດແຕ່ເດືອນ 3 ເຮັດໄຮ່ເຮັດນາບໍ່? ມາທາງຕາລານ ເອົາເນາະ. ຂ້ອຍນຳບໍ່ໄດ້ເຮັດ ຂ້ອຍໄປບໍ່ໄດ້ ຍັງວ່າ. ແຕ່ວ່າເຂົ້າ 8 ຊອບນີ້ເດ້ ບໍ່ໃຊ່ເດີ ແມ່ທຸມເຮັດ ປັນ ເພິ່ນປັນເຮີ ຫຼານສາວປັນໃຫ້ ທັງຫຼານສາວປັນໃຫ້. ໂອ້ ແມ່ ທັງແມ່ຂອງທາງນ້ອງບຸນຕາ ປັນໃຫ້ພີ່ນ້ອງເອີຍເນາະ ເຂົ້ານ້ຳຊ້ຳປາກໍໄດ້. ບໍ່ຫຼາຍກໍບໍ່ມີຜູ້ເຮັດເລີຍ ເຮີເຂົາເຈົ້າເຮັດ. ປັນດຽວ. ໝູ່ເຮີຊ່ຳໃດກໍກິນ ໂຕເຮັດບໍ່ໄດ້. ໂອ້ ເຮັດໄດ້ເນາະ. ໝົດກໍຂໍບ້ານຂໍເມືອງແນວເວົ້ານັ້ນແຫຼະ ແລ້ວຫາລູກໄມ້ລູກຕໍຂໍ ໄປແລກເນາະ ແລກປ່ຽນ ລຽກເຂົ້າ ພີ່ນ້ອງເນາະ ບໍ່ແມ່ນວ່າໄປຂໍ. ໄປແລກເຂົ້າ ໄປແນວນັ້ນແຫຼະ. ນ້ອງບຸນຕາເດ້ ຈັ່ງໃດຊະ ໄຮ່ນາຕະກ້າຫວ່ານແລ້ວບໍ່? ປີນີ້ ຫວ່ານແລ້ວ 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 ຫວ່ານແລ້ວ. ເຮັດນາໄດ້ຢູ່ບໍ່ປີນີ້ ຄືວ່າເປັນວິນເປັນວຽງ? ໄດ້ຢູ່ ໄດ້ຢູ່ ເນາະ ຖືກແດດກໍວິນແຫຼະ. ໄດ້ຢູ່ ໄດ້ຢູ່ບໍ່? ເພາະວ່າອັນ ເພາະວ່າອາກາດອົບເອົ້າເດ້. ອໍ ມັນແບບວ່າບໍ່ແມ່ນວ່າເປັນຄູ່ມື້ເດ້ເນາະ. ເອີ ເຮົາກໍເວົ້າໄປເນາະ ນ້ອງບຸນຫາກໍເປັນ ຫຍອກບໍ່ຫຍອກກັນເນາະ ແມ່ນ ພີ່ນ້ອງ ແມ່ນເນາະ ພີ່ນ້ອງເອີຍ. ໄດ້ຮັບຂ່າວດີບໍ່ເຈົ້າມື້ນີ້ກໍໄດ້? ໄດ້. ຄືວ່າ ໂອ້ຍ ຄືວ່າເປັນວິນຍ້ອນຂ່າວດີຕິບໍ່ຈັກ ເນາະ ຢ່າວ່າແມ່ນບໍ່ຈັກ. ຄືວ່າໄດ້ຮັບຂ່າວດີຄືກັນບໍ່ຈັກ. ອັນທາງອ້າຍຈິດບອກພະອາຈານຝາກເງິນມາໃຫ້ປະມານ 500. ໂອ້ ພະອາຈານທາງອ້າຍຈິດນັ້ນແຫຼະ ກັບເງິນອີກ 3,000 ບາດໃຫ້ປ້າ. ໂອ້ ແມ່ນ. ດີໃຈນຳ ດີໃຈນຳເນາະ. ພີ່ນ້ອງເອີຍ ເອົາ ລໍລຸ້ນລໍຊົມນຳກັນພີ່ນ້ອງເອີຍ ແຕ່ວ່າງົບກໍຍັງບໍ່ທັນໄດ້ພໍເນາະ ແມ່ນ ບໍ່ຄຳ. ແມ່ນ ຄືປັດຈຸບັນນີ້ກໍມີແຕ່ວ່າລໍຖ້າເບິ່ງກ່ອນ. ແມ່ນ. ຄືທີ່ແນ່ໆກໍແມ່ນງົບນີ້ມີນຳມັນບ່າວ ບ່າວຮວດບໍ່? ບ່າວຮວດ. ແມ່ນ ບ່າວຮວດນີ້ປະມານ 7-8 ລ້ານບໍ່ ລາວເວົ້າ. ເພາະວ່າ 400 ຫຼອນເນາະ 400 ຫຼອນ ປະມານ 3,000 ປາຍບໍ່? ແມ່ນ 3,000. 3,000. 3,000 ອາທິດນີ້ 3,000 ບາດພີ່ນ້ອງເອີຍ. ແມ່ນ ເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນຢາກສົມທົບເຂົ້າມາອີກກະຍິນດີພີ່ນ້ອງເອີຍເນາະ. ໂດຍ. ຍິນດີຊົດຊ່ອຍກັນວ່າຊັ້ນຊະ. ແມ່ນ ຢາກເຮັດເນາະ. ຫຼາຍຄົນແຮ່ງດີວ່າຊັ້ນ ຊົດຊ່ອຍກັນຈາກໜ້ອຍກາຍເປັນຫຼາຍ ຜູ້ລະ 10 ບາດ 20 ບາດເນາະ ຕື່ມກັນພີ່ນ້ອງເນາະ ນີ້ແຫຼະ. ຜູ້ໃດຄືເຫັນໄອ້ປ້າ. ແມ່ນ. ຜູ້ໃດຊິຊ່ວຍກໍຊ່ວຍ. ຄົງກີ້ນີ້ຄິດວ່າຊິຖ່າຍຄລິບໃຫ້ກັບ FC ເບິ່ງຕອນຝົນຕົກກ່ອນວ່າຊັ້ນ ເປັນແນວໃດ? ບໍ່ຕົກຊ້ຳ ມັນຊິຍ້ອຍສະລົງມາຢູ່ບໍ່? ວ່າແມ່ປ້າລາວຊິໄປລີ້ຢູ່ໃສຫັ້ນນະ ຝົນຕົກຊ້ຳ. ໂອ້ຍເນາະ. ຈັ່ງວ່າໄປໃຊ້ມືຊ້ຳ ມືຝົນແລ້ວກໍດີ. ສົງໄສເພິ່ນຢ້ານເນາະ ຢ້ານແມ່ລາວປຽກ ຢ້ານມີໝ່ອງຊົນໝ່ອງນອນ. ເປັນໄດ້ຊະຄາວໜຶ່ງແລ້ວບໍ່ເຂົ້າມື້ນີ້? ມີຫຍັງກິນແທ້ມື້ນີ້? ກິນຕົ້ມຜັກເຢັນກະ ຕົ້ມຜັກ ກິນຕົ້ມຜັກ. ບໍ່ໄດ້ໜຶ້ງເຂົ້າຕອນແລງ ກິນເຂົ້າເຢັນ. ກິນເຂົ້າເຢັນເອົາ. ແນວວ່າອຸ່ນເອົາເນາະ ຈັ່ງແຊບ. ເຮັດໃດຈັ່ງວ່າບໍ່ອຸ່ນ ມັນບໍ່ແຂງບໍ່? ແຂງ ຄຳເຂົ້າແຂງນີ້ຊິອຸ່ນ ອັນເຂົ້າອ່ອນນີ້ບໍ່ໄດ້ອຸ່ນ. ເອົາ ມາມື້ນີ້ກໍມີແຕ່ວ່າດີໃຈນຳ ມາສະແດງຄວາມຍິນດີນຳ ທັງສອງເນາະ ຊ່ອຍ ລາວອົດຢູ່ນີ້ກໍຫ້ວຍ ບໍ່ແມ່ນນ້ອຍໆໄດ໋ພີ່ນ້ອງເອີຍ ຄັນວ່າຊິເວົ້າກັນເນາະ. ຫຼາຍປີແລ້ວ ຫຼາຍປີ ເບິ່ງຊົງ ຕັ້ງແຕ່ຜູ້ນີ້ເກີດມາຮູ້ຄວາມກໍແມ່ນຢູ່ນີ້ເລີຍ. ບໍ່ໄດ້ຢູ່ນີ້ໃດ໋ ເພິ່ນວ່າເຈົ້າຮູ້ຄວາມວ່າລາວຢູ່ນີ້ ລາວຢູ່ນີ້ເລີຍ. ແຕ່ໃຫຍ່ມາກໍແມ່ນເຫັນລາວຢູ່ນີ້ເລີຍ. ຕັ້ງແຕ່ນ້ອຍ. ເອີ ຕັ້ງແຕ່ນ້ອຍໆພຸ້ນແຫຼະພີ່ນ້ອງເອີຍ. ຍັງນ້ອຍໆຢູ່ພີ່ນ້ອງ. ມັນກໍດົນແລ້ວກໍຜຸພັງໄປນຳເນາະ. ແມ່ນ. ສ້ອມແຊມນຳກໍບໍ່ໄຫວເດ້ ມັນຫຼັງໃຫຍ່ໂພດວ່າຊັ້ນ. ມັນບໍ່ມີຜູ້ເຮັດ. ແມ່ນ. ເວົ້າຂໍອະນຸຍາດນຳບັດອັນ ຄືຜູ້ເປັນອັນຜົວເດ້ ຜົວລາວ ປະ ປະບໍ່? ປະແລ້ວ ປະໄດ້ຫຼາຍປີ ຫຼາຍປີແລ້ວ. ມັນກໍເລີຍເປັນແບບນີ້ບັດນີ້ເນາະ. ເວົ້າງ່າຍ ປະແລ້ວກໍບໍ່ຢາກຄິດມີໃໝ່ເລີຍ. ໂອ້ຍ ໃຜຊິເອົາ ແມ່ນບໍ່? ເຮັດວຽກບໍ່ໄດ້ ແມ່ນບໍ່? ໂອ້ ລາວແບບຂັດແຂ້ງຂັດຂາພຸ້ນເດ້. ໂດຍເນາະ ເວົ້າຫຍອກເວົ້າຫົວກັນເນາະ ພີ່ນ້ອງເອີຍເນາະ. ຍັງໄປໄຮ່ໄປນາກໍບໍ່ຮອດ ໃຜຊິເອົາ. ກໍວ່າແຂງເຫື່ອແຂງແຮງຄືໝູ່ນະ ໂຢ ພໍໄດ້ ລົງເຮືອນນີ້ຍັງລຳບາກນະເນາະ. ແມ່ນ. ເຮືອນນີ້ກໍສູງ ມັນຕີນເດ້. ປ່ຽນກ່ອນ. ເປັນໄດ້ໄວຢູ່ບໍ່ບັດນີ້? ໄດ້ ໄດ້ ໄດ້ຢູ່. ບໍ່ໄຫວແລ້ວບອກເດ້ເນາະ ນ້ອງບຸນຕາຊິເປັນລົມແລ້ວ ຊິເປັນລົມແລ້ວບັດນີ້. ບໍ່ ເໝືອນຕີນ. ໂອ້ ນ້ອງເໝືອນຕີນ. ມື້ນີ້ເພິ່ນບໍ່ໄດ້ເອົາຫຼານມານຳມື້ນີ້. ບໍ່ ຫຼານໄປໄຮ່ ໄປໄຮ່ ໄປໄຮ່ ໄປສວນໄຮ່ເນາະ ທາງເສຍຫຍ້າບໍ່? ອັນເສຍຫຍ້າມັນ. ປູກທັງເຂົ້າ ປູກທັງມັນ ບໍ່ວ່າຢູ່ໃສເນາະ. ແມ່ນ. ແຕ່ວ່າຊິປູກແຕ່ແນວດຽວ ຫ້ວຍ ມັນກໍຊິບໍ່ຢາກອັນນັ້ນປານໃດແຫຼະພີ່ນ້ອງເອີຍ. ສ່ວນຫຼາຍແຫຼະ ເຂົາບໍ່ໄດ້ນັ້ນຊື່ນະ ເຂົາມີແຕ່ມັນທັງໝົດ. ເຂົາບໍ່ໄດ້ກິນຢູ່ເລີຍ ເຂົາຢາກເຂົານະ. ຊ່ວງນີ້ພັກໂຮງຮຽນແລ້ວບໍ່? ຍັງ ມື້ນີ້ກະໄປໂລມສີເຊັງ. ມື້ນີ້ແມ່ນໄປເຊັງມື້ເນາະ. ແມ່ນ ມື້ນີ້ກະໄປໂລມ ແລ້ວກະພໍດີມາ ແລ້ວກະອ້າຍແຊນໂທຫາພໍດີປັບເລີຍ. ເວົ້າແລ້ວກະເຈົ້າຮຽນຢູ່ຫ້ອງໃດເກາະ? ມ.4 ມ.4 ຈົບປີນີ້. ແມ່ນ. ເສັງເອົາໃບປະກາດ ມ.5 ເນາະ ແມ່ນເນາະ. ໃບປະກາດ ມ.4 ແລ້ວ. ເອົາແລ້ວ ເອົາແລ້ວ ບໍ່ຄຳກໍໄດ້ເນາະ. ບໍ່ຄຳຈົບຢູ່ບໍ່ເຈົ້າ? ຈົບ ມ.4 ເສັງເອົາອັນໃບປະກາດຄືກັນ. ແຕ່ກີ້ພຸ້ນເນາະ ບໍ່ຄຳກໍຫຼາຍປີທີ່ຜ່ານມາ ລືມແລ້ວບໍ່ຈັກ ລືມແລ້ວບໍ່ຈັກນີ້. ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ວ່າຊ່ວງນີ້ແຫຼະເຂົາເຈົ້າເສັງກັນເນາະ. ແມ່ນ. ຊ່ວງເຮົາອັນດຳໄຮ່ດຳນາ ຊ່ວງຍາມນີ້ແຫຼະ ເສັງເລື່ອນຊັ້ນວ່າຊັ້ນຊະ ພີ່ນ້ອງເອີຍເນາະ. ຈົບປີນີ້ແຫຼະ ຄືຊິບໍ່ໄດ້ຮຽນຕໍ່ແລ້ວວ່າຊັ້ນ ທາງນ້ອງເພິ່ນກໍໄດ້. ແມ່ນບໍ່? ແມ່ນ. ເປັນແນວໃດ? ບໍ່ມີເງິນ ກັບທາງມັນຍາກ ພ້ອມໄປໄກ. ນ້ອງເພິ່ນວ່າຢ້ານມັນປ່ຽວວ່າຊັ້ນນະ ເປັນແມ່ຍ່າແມ່ຍິງຫັ້ນນະ. ຮຽນຫ້ອງໃຫຍ່ຂຶ້ນໄປນີ້ແຮ່ງຊິໄດ້ໄປໄກເນາະ. ແມ່ນ ແຮ່ງໄດ້ໄປໄກ. ສະເພາະຢູ່ບ້ານເຮົານີ້ມັນຮອດແຕ່ຫ້ອງໃດ? ມ.4. ມ.4. ພີ່ນ້ອງເອີຍ. ແມ່ນໆໆ. ໃນເລື່ອງເຮືອນຊານເຮືອນແປ້ນ ຕັ້ງແຕ່ມານີ້ຍັງຝົນທັນໄດ້ຕົກຈັກເທື່ອບໍ່? ຕົກແຕ່ຕອນກາງຄືນບໍ? ຕົກຢູ່ບໍ່? ຕົກຕອນກາງຄືນ. ຕົກເທື່ອໜຶ່ງ. ອໍ ແຮງເຕີບບໍ່? ກໍບໍ່ແຮງປານໃດ. ເພາະວ່າດິນຊຸ່ມເນາະ. ເປະໄດ້ຫັ້ນແຫຼະ. ນະ ເປະ ແຮງກໍປຽກເນາະ. ຖ້າບໍ່ຄຳເບິ່ງ ຫ້ວຍ ຕົກຄ່ອຍແບບ ຕົກ ນັ້ນກໍຊິປຽກຄືກັນ. ຕົກຄ່ອຍກໍປຽກ ຕົກແຮງກໍປຽກນະ. ແມ່ນ. ຂ້ອຍບໍ່ປຽກປານໃດ. ບໍ່ປຽກປານໃດບໍ່? ແບບບໍ່ໄດ້ລິນເນາະ. ຊ່ຳວ່າໃຊ້ຄາເລັ່ງນີ້ກໍນອນໄດ້ຢູ່. ຄັນມັນບໍ່ລົມໄດ໋ ຄັນມັນລົມເຍີະໆ. ເອົ້າ ບັດມັນ ຊ່ວງນັ້ນມັນຄືມີຊ່ວງລົມໆໜາວໆຢູ່ ຊ່ວງນັ້ນຢູ່ແນວໃດຊະ? ຢູ່ ອົດຢູ່ໄປຊີ້ແຫຼະ. ເອົ້າ ກໍນັ່ງຢູ່ ນັ່ງຢູ່ຮົ່ມຜ້າຊີ້ເລີຍຕິ. ເອົ້າ ກໍລົມນັ້ນແຫຼະ ຢ້ານເປະ. ເພາະວ່າຊ່ວງແຕ່ລະປີມັນຕ້ອງມີຫັ້ນນະ ພີ່ນ້ອງເນາະ ຊ່ວງຍາມໜາວ. ໃຄຢູ່ດອກ ຢູ່ດິນເຈົ້າຂອງຢູ່ເນາະ. ແມ່ນ ຄັນດິນຜູ້ອື່ນນີ້ຍາກແລ້ວເບິ່ງຊົງ. ອັນນັ້ນແຫຼະເຈົ້າວ່າ. ຖືວ່າຍັງດີພີ່ນ້ອງເອີຍເນາະ ຍັງວ່າດີ ມີດິນເປັນຂອງເຈົ້າຂອງ. ແມ່ນ. ຄັນວ່າມ້າງນີ້ແລ້ວກໍລົງໄປເຮັດກະຕ໊ອບບັດ. ກະຕ໊ອບກໍບໍ່ແມ່ນວ່າກະຕ໊ອບນ້ອຍດອກ ພໍປະມານ. ຈາກທີ່ໄດ້ຍິນທາງທີມງານເພິ່ນວ່າ ບັດນີ້ນີ້ຄືວ່າ ຖ້າວ່າເຮັດເຮືອນແບບບໍ່ໄດ້ເອົາໄມ້ໃນເຮືອນໂຕນີ້ມາເຮັດນະ ເຮັດເທົ່າໃດຫ້ອງກໍໄດ້ບໍ່? ອໍ ຄຳຈະເຮັດສອງຫ້ອງກໍເຮັດໄດ້. ອັນນີ້ນະ ຄຳວ່າເອົາໄມ້ຕົ້ນເກົ່າເຮັດ ອັນໄມ້ອັນເກົ່າອັນເຮືອນອັນນີ້ເຮັດນ້ອຍກໍຕາມ ແລ້ວຊາມອັນເກົ່າ ຊາມຫ້ອງອັນເກົ່າ. ອໍ ເຖິງຊິນ້ອຍກໍຕາມແຕ່ເນາະ ຂໍໃຫ້ມີສາມຫ້ອງ. ສາມ ແຕ່ວ່າຢຸດຫ້ອງກວ່ານີ້ກໍຊາມແບບເກົ່າ. ແຕ່ຖ້າວ່ານັ້ນມັນຊິຄະລຳບໍ່? ອໍ ຄະລຳຄຳແຄະນີ້ນະ ພີ່ນ້ອງເນາະ. ນອນນັ້ນຝັນເລກເດັດເດີບັດນີ້ເດີ ນອນນະຝັນເລກເດັດໃຫ້ເດີ. ໂອ້ຍ ມັນບໍ່ຝັນຫຍັງນອນນະ ຄະລາຝັນມັນກໍບໍ່ຖືກນີ້ນະ. ມີແຕ່ວ່າແຈ້ງໄວແທ້ວ່ານັ້ນເນາະ. ຄະລາຝັນມັນກໍຝັນໄປທາງອື່ນພຸ້ນ ມັນຈັກດີນະ ຄຳຊື່ກໍເສຍເງິນໄປຊື້ນະ ກໍຄືໝູ່ພັນ. ພີ່ນ້ອງເອີຍ ກໍຄືມາມື້ນີ້ກໍມາສະແດງຄວາມຍິນດີເນາະ ຖືວ່າໃນເລື່ອງງົບປະມານນີ້ແຫຼະພີ່ນ້ອງເອີຍເນາະ ແຕ່ວ່າທາງບ່າວສາລີກັບບ່າວຄຳນີ້ຍັງທັນໄດ້ມີງົບເຂົ້າມາແຈ້ງ. ແມ່ນ ຄິດວ່າມີກໍ ໂອ້ ສົມທົບກັນແຮ່ງດີເນາະ. ແມ່ນ. ແມ່ນ. ຕາ ເອົາ ຈັ່ງໃດກໍ ດີວ່າຊັ້ນ ສົມທົບກັນ. ຈັ່ງໃດກໍລໍລຸ້ນນຳກັນ. ຂ້ອຍຊື້ນີ້ ຜູ້ໃດໄດ້ສັງກະສີ ໝໍນັ້ນໄດ້ຕະປູກໍຍັງດີວ່າຊັ້ນເນາະ. ພີ່ນ້ອງເອີຍ ຈັ່ງໃດເຮົາບ່າວຄຳ? ກໍຄືຊິແນວນັ້ນແຫຼະ ມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ ຊິເຂົ້າມາຢ້ຽມມາຢາມອີກ ເຫັນມາກໍເຫັນທາງນ້ອງບຸນຕາເພິ່ນມາຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ແມ່ນ. ມາສະແດງຄວາມຍິນດີນຳປ້າລາວເນາະ. ຄືເສັງນີ້ອີກປະມານ ເສັງນີ້ 3 ມື້ເດ້ເນາະ. ແມ່ນ. 3 ມື້ນີ້ແມ່ນຮຽບຮ້ອຍ ປິດເທີມເລີຍບັດ. ພໍດີວັນສຸກ ແລ້ວວັນສຸກ. ໂອ້ ແລ້ວວັນສຸກ ເສັງແລ້ວແມ່ນປິດຈອບເລີຍເນາະ ເພິ່ນກໍແມ່ນບໍ່ໄດ້ໄປຮຽນຕໍ່ເລີຍ ປີໜ້າປີໃນກໍ. ແມ່ນ. ແຕ່ຊັ້ນແຫຼະ ເສັງແລ້ວ ບາງຄັ້ງແຕ່ກີ້ເນາະ ແຕ່ກີ້ໂຮງຮຽນແຖວໃກ້ມັນບໍ່ໄດ້ຮຽນ ຄືປັດຈຸບັນຫັ້ນນະພີ່ນ້ອງ ແຕ່ກີ້ນະມີແຕ່ຫ້ອງ ມ.4 ຫັ້ນ. ແຕ່ວ່າ 2 ປີ 3 ປີທີ່ຜ່ານມານີ້ເລີ່ມມີຮອດ ມ.7 ລະ. ເປັນນຳເຮົາອອກນີ້ບໍ່? ມັນເປັນນຳເຮົາ ບໍ່ ເທື່ອເພິ່ນໄດ້ ທັນໄດ້ຂະຫຍາຍເດ້ ເພິ່ນໄດ້ເພີ່ມ. ເອົາໆ ດີໃຈ ດີໃຈນຳເດີເນາະ. ໄປໆ ຊະ ບ່າວສາລີເຮົາກໍໄດ້. ແມ່ນ ຍັງວ່າທາງບ່າວຕ້າເພິ່ນຈະຂຶ້ນມາເນາະ. ກິນທາງບ່າວຕ້າກິນນີ້. ໄປຊະເນາະ ມີແຕ່ຊິຂໍຈົບຄລິບຊະກ່ອນ ພີ່ນ້ອງເນາະ. ຈັ່ງໃດກໍລໍຕິດຕາມນຳກັນເນາະ. ສະບາຍດີ ໂອເຄ ສະບາຍດີ ສະບາຍດີເດີ ພີ່ນ້ອງເອີຍ. ໄປຊະ ພີ່ນ້ອງເນາະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເອີຍ. ອຳລາໄປກ່ອນ ພີ່ນ້ອງເອີຍເນາະ. ສະບາຍດີ ພີ່ນ້ອງເອີຍ.